ເງິນເອື້ອຍນ້ອຍ ງົບປະມານ 40 ປາຍລ້ານນີ້ ເຮົາຈະໄປຊື້ອັນນ່າ ຖັງອົກຊີກັບທໍ່ ເພາະວ່າທໍ່ຢູ່ລຸ່ມນີ້ມັນຖອດອອກ ຖອດອອກຕະຫຼອດຫັ້ນນະ ເພາະວ່າມັນບໍ່ດີຫັ້ນນະ ຈະໄດ້ຊື້ທໍ່ ແລ້ວກະຈະໄດ້ຊື້ອົກຊີ ອົກຊີໂຕນີ້ນະ ແມ່ນທາງໄທເພິ່ນວ່າຢາກໄດ້ອົກຊີ ເພາະວ່າຂາດອົກຊີຕອນນີ້ນະ ໄດ້ຫຼາຍກ່ອງແຮງດີ. ແມ່ນ ເຮົາຈະເອົາງົບໂຕນີ້ໄປຊື້ໃຫ້ອັນນ່າ ທີມງານກູ້ໄພ ທັງອັນນ່າ ຟາກໄທ ແລະ ຟາກລາວ ຢູ່ໃນ ບໍ່ຕ້ອງເປັນຫ່ວງ. ເປັນຫຍັງຕ້ອງໃຫ້ຜູ້ປະສົບໄພ? ເປັນຫຍັງຄືບໍ່ໃຫ້ອັນນ່າ ໜ່ວຍງານກູ້ໄພ? ຂ້ອຍບໍ່ຮູ້ ມັນດຣາມາຂ້ອຍນະບໍ່ໄດ້ ຂ້ອຍບໍ່ຮູ້ ມັນບໍ່ແມ່ນເງິນຂ້ອຍ ມັນແມ່ນເງິນເອື້ອຍນ້ອຍລະມາໃຫ້ຂ້ອຍ ແລະລາວບອກໃຫ້ຂ້ອຍນະໄປມອບໃຫ້ກັບຜູ້ອັນນ່າ ປະສົບໄພຫັ້ນ ແລ້ວຂ້ອຍກະເຮັດຕາມລາວເວົ້າ ເພາະວ່າລາວອັນນ່າຕ້ອງການແບບນັ້ນເດ້. ແມ່ນ ແລ້ວບັດນີ້ນະ ລາວຍັງບໍ່ພໍເດ້ ລາວຍັງໃຫ້ທີມງານອີກເດ້ ທີມງານ ແລ້ວຍັງຊື້ເຄື່ອງຊື້ຂອງມອບໃຫ້ທີມງານຄົນໄທ ແລະຍັງມອບໃຫ້ອັນນ່າ ທີມງານໃຈເຖິງໃຈ. ມື້ນີ້ນະ ທີມງານໃຈເຖິງໃຈນີ້ຊິໄປຊື້ອັນນ່າ ທໍ່ນ້ຳ ແຕ່ບໍ່ຮູ້ວ່າຈະໝົດຈັກລ້ານ ຈັກສິບລ້ານ ກໍບໍ່ຮູ້ ເພາະວ່າເຂົາເຈົ້າຍັງບໍ່ທັນໄດ້ໄປ ແຕ່ເຂົາເຈົ້າຊື້ໄມໂຄຣໂຟນແລ້ວ 10 ເຄື່ອງ ຖືກຢູ່ 8 ລ້ານປາຍ ຂ້ອຍໂອນໃຫ້ເຂົາເຈົ້າແລ້ວ. ແລ້ວກະຄັນມັນຍັງເຫຼືອແມ່ນຊິໃຫ້ອັນນ່າ ທີມງານຂອງໃຈເຖິງໃຈຫັ້ນ ກະສຸດສ່ຳນີ້ແຫຼະ. ແມ່ນ ເຂົາເຈົ້າຊ່ວຍກະສຸດສ່ຳນີ້ແຫຼະ ພຽງແຕ່ຂ້ອຍນີ້ນະ ບໍ່ໄດ້ອັດຄລິບນຳທີມງານຫັ້ນນະ ເຂົາເຈົ້າຊື່ໆ ເຂົາເຈົ້າບໍ່ທັນ ເຂົາເຈົ້າບໍ່ທັນ ເຂົາເຈົ້າງົມເຮັດວຽກຢູ່ ບໍ່ວ່າເຮົາຈະຢູ່ຈະໄປ ອ້າຍອັດຄລິບແດ່ອ້າຍ ອັດຄລິບໄວ້ໆ ອ້າຍ ເຂົາເຈົ້າຊິໃຫ້ເງິນ ອັນນີ້ມັນກະບໍ່ໄດ້ ເຂົາເຈົ້າກະອັນນ່າເຮັດວຽກດູ ແລ້ວກະສ່ວນອັນນ່າ ທີ່ມອບໃຫ້ປະຊາຊົນນີ້ນະ ໂຕທີ່ເຂົາເຈົ້າປະສົບໄພນີ້ ບອກເລີຍເຈ້ນ້ອມບໍ່ຮູ້ ມັນບໍ່ແມ່ນເງິນຂ້ອຍ ມັນແມ່ນເງິນລາວ ລາວເຕັມໃຈອັນນ່າ ຢາກໃຫ້ເຂົາເຈົ້າເດ້. ລາວບອກຂ້ອຍມື້ວານນີ້ໃຫ້ຂ້ອຍນະໄປມອບໃຫ້ລາວແດ່ ລາວຢູ່ຕ່າງປະເທດລາວບໍ່ທັນ ແລ້ວກະສ່ວນທີ່ເຫຼືອແມ່ນໄປຊື້ເຄື່ອງອຳນວຍຄວາມສະດວກໃຫ້ເຂົາເຈົ້າ. ແມ່ນ ອຳນວຍຄວາມສະດວກໃຫ້ເຂົາເຈົ້ານີ້ ເຮົາກະຈະຊື້ແລ້ວເດ້ ມື້ນີ້ກະທໍ່ນ້ຳ ມື້ນີ້ນະ ແລ້ວກະສ່ວນໄມໂຄຣໂຟນເປັນໜ່ວຍອັນນ່າ ໃຈເຖິງໃຈ ໝັ້ນໃຈໄດ້ບໍ່ເປັນຫຍັງ ເງິນນະຮອດເຂົາເຈົ້າຢ່າງແນ່ນອນ ເງິນນີ້ນະ. ສ່ວນທີ່ວ່າອັນນ່າ ມອບໃຫ້ເຂົາເຈົ້ານີ້ຂ້ອຍບໍ່ຮູ້ ແມ່ນ ເພາະວ່າລາວກະເຕັມໃຈຢາກມອບໃຫ້ເຂົາເຈົ້າ ລາວຫັ້ນນະຢາກສ້າງບຸນ ຢາກສ້າງກຸສົນ ລາວຢາກສ້າງບຸນ ລາວບອກແບບໃດກະ ເຮົາກະເຮັດແບບນັ້ນ ເພາະວ່າມັນບໍ່ແມ່ນເງິນເຮົາເດ້. ລາວບອກໃຫ້ໄປມອບໃຫ້ເຂົາເຈົ້າ ນ້ອງກະໄປມອບໃຫ້ເຂົາເຈົ້າ ແຕ່ຄັນລາວບອກວ່າ ອັນນີ້ນະມອບໃຫ້ກູ້ໄພໝົດ ໝົດເລີຍເດີນ້ອງ ນີ້ຂ້ອຍກະໄປມອບໃຫ້ກູ້ໄພ ອັນນີ້ລາວບໍ່ໄດ້ບອກແບບນັ້ນ ອັນນີ້ຕ້ອງເຂົ້າໃຈແຫຼະ ບໍ່ຕ້ອງດຣາມາ ບໍ່ຕ້ອງດຣາມາ ບໍ່ຕ້ອງເວົ້າໃຫ້ເຂົາເຈົ້າ ຈັກໜ້ອຍເຂົາເຈົ້າອັນນ່າ ເຂົາເຈົ້າຊ່ວຍເຮົາສ່ຳນີ້ນະ ເຮົາກະດີໃຈແລ້ວເດ້ ຈັກໜ້ອຍເຂົາເຈົ້າຊິບໍ່ຊ່ວຍເຮົາແຫຼະ ເຮົາຊ່ວຍເຊົາໆ ອັນນ່າ ເຂົາເຈົ້າຊ່ວຍເຮົາສ່ຳນີ້ນະ ເຮົາກະຍົກມືໄຫວ້ສະບາຍດີແລ້ວ. ອັນນີ້ນະ ເຮົາບໍ່ຕ້ອງດຣາມາ ບໍ່ຕ້ອງດ່າເຂົາເຈົ້າ ເວລາສູ່ເຈົ້າເມັ້ນເວົ້າຫຍັງນີ້ ແຕ່ຂ້ອຍນີ້ສ່ວນໜ້ອຍຊິເຂົ້າໄປອ່ານນີ້ ລາວພຸ້ນ ໂອ້ ຜູ້ທີ່ອັນນ່າ ລາວອັນນ່າຊ່ວຍເຮົານີ້ ໂອ້ ລາວຊິເຂົ້າໄປອ່ານ ລາວກະຈະເສຍຄວາມຮູ້ສຶກແດ່ ລາວກະຊ່ວຍເຮົາດ້ວຍຄວາມເຕັມໃຈ ຊ່ວຍ ບໍ່ແມ່ນ ຊ່ວຍເຂົາເຈົ້າ ຊ່ວຍເຂົາເຈົ້າຫັ້ນນະ ຊ່ວຍເຂົາເຈົ້າດ້ວຍຄວາມເຕັມໃຈ ແລະຢາກຊ່ວຍອັນນ່າ ຜູ້ທີ່ຕິດ ພີ່ນ້ອງຜູ້ທີ່ຕິດໃນຖ້ຳຫັ້ນເດ້. ຫັ້ນແຫຼະປະເດັນນະ ບໍ່ຕ້ອງດຣາມາ ບໍ່ຕ້ອງໄປເວົ້າໃຫ້ລາວ ຈັກໜ້ອຍລາວຊິຄຽດແຫຼະ ລາວຊິຄຽດຍັງບໍ່ພໍ ລາວຊິບໍ່ຊ່ວຍເຮົາໄດ໋ ເວລາເຮົາມີວິກິດຫຍັງ ວິກິດຕ່າງໆນີ້ນະ ລາວຊິບໍ່ຊ່ວຍເຮົາໄດ໋. ແມ່ນ ຂ້ອຍວ່າເຂົາເຈົ້າໃຫ້ເຮົາສ່ຳນີ້ເຮົາກະດີໃຈແລ້ວ ເຂົາເຈົ້າໃຫ້ເຮົາອັນນ່າ 2-3 ພັນກະເປັນເງິນ ກະເປັນບຸນເປັນຈຸດອັນນ່າ ເຂົາເຈົ້າແລ້ວຫັ້ນນະ ບໍ່ຕ້ອງໃຫ້ເວົ້າເດີ. ແມ່ນ ຝາກແຕ່ສ່ຳນີ້ແຫຼະ ສ່ວນສິນຄ້າຢູ່ໃສບໍ່ຮູ້ ນ້ຳຢາລ້າງເຈວເຈນອມ 180 ml ເຂົ້າໄປສັ່ງຊື້ໄດ້ເລີຍ. ໂອເຄ.